ວິຊາສິດສອນ 1 ຫົວຂໍ້ ວິທີການສອນແບບໂຄງງານ ນຳພາໂດຍອາຈານ ປາວີ ສຸວັນນະວົງ. ນຳສະເໜີໂດຍ ຂ້າພະເຈົ້າ ທ້າວ ທອງໄມ ວົງວິໄລ. ຄວາມໝາຍ ການສອນແບບໂຄງງານໝາຍເຖິງການສຶກສາເລື່ອງໃດເລື່ອງໜຶ່ງ ທີ່ນັກຮຽນເປັນຜູ້ສຶກສາຄົ້ນຄວ້າ ແລະ ລົງມືປະຕິບັດດ້ວຍຕົນເອງ ໂດຍອາໄສວິທີການທາງວິທະຍາສາດ ພາຍໃຕ້ການໃຫ້ຄຳປຶກສາຂອງຄູຜູ້ເປັນທີ່ປຶກສາ ໂດຍອາດຈະໃຊ້ເຄື່ອງມື ແລະ ອຸປະກອນຕ່າງໆ ຊ່ວຍໃນການສຶກສາ ເພື່ອໃຫ້ການສຶກສາຄົ້ນຄວ້ານັ້ນບັນລຸຕາມຈຸດປະສົງ. 2. ຈຸດປະສົງ 1. ເພື່ອໃຫ້ຜູ້ຮຽນມີປະສົບການໂດຍກົງ. 2. ເພື່ອໃຫ້ຜູ້ຮຽນໄດ້ເຮັດການທົດລອງ ແລະ ພິສູດສິ່ງຕ່າງໆ. 3. ໃຫ້ຜູ້ຮຽນຮູ້ຈັກການເຮັດວຽກຢ່າງເປັນລະບົບ ແລະ ມີຂັ້ນຕອນ. 4. ໃຫ້ຜູ້ຮຽນຝຶກການເປັນຜູ້ນຳ ແລະ ເປັນຜູ້ຕາມທີ່ດີ. 5. ໃຫ້ຜູ້ຮຽນໄດ້ຮຽນຮູ້ວິທີການແກ້ໄຂບັນຫາ. 6. ໃຫ້ຜູ້ຮຽນໄດ້ຮຽນຮູ້ວິທີການຕ່າງໆ ໃນການທີ່ຈະແກ້ໄຂບັນຫາ. 7. ໃຫ້ຜູ້ຮຽນຝຶກວິເຄາະ ແລະ ປະເມີນຕົວເອງ. ຂັ້ນຕອນທີ 3 ຄືຂັ້ນຕອນການເຮັດໂຄງງານ. 1. ຄິດ ແລະ ເລືອກບັນຫາທີ່ຈະສຶກສາ. ເຊິ່ງຂັ້ນຕອນນີ້ຄູ ແລະ ນັກຮຽນຈະຄິດ ແລະ ເລືອກບັນຫາຮ່ວມກັນ ແລະ ຕົກລົງກັນວ່າຈະເອົາບັນຫາໃດມາສຶກສາ. 2. ວາງແຜນປະຕິບັດ ເຊິ່ງປະກອບດ້ວຍ ຄູ ແລະ ນັກຮຽນກຳນົດບັນຫາ ແລະ ຂອບເຂດທີ່ຈະສຶກສາ. ໃນຂັ້ນນີ້ ຄູ ແລະ ນັກຮຽນຕ້ອງກຳນົດບັນຫາທີ່ຈະສຶກສາຮ່ວມກັນ. ການກຳນົດຈຸດປະສົງ ແລະ ວິທີການທີ່ຈະນຳໃຊ້ໃນການແກ້ໄຂບັນຫາ, ລວບລວມຂໍ້ມູນ ແລະ ຄົ້ນຄວ້າເພີ່ມເຕີມ, ກຳນົດວິທີດຳເນີນງານ. ຂັ້ນທີ 3 ຄືລົງມືປະຕິບັດໂຄງງານ, ເຊິ່ງໃນຂັ້ນນີ້ນັກຮຽນຈະຕ້ອງປະຕິບັດຕາມແຜນທີ່ກຳນົດໄວ້. ຂັ້ນຕອນທີ 4 ຄືຂຽນສະຫຼຸບລາຍງານ ແລະ ໃຫ້ຕາງໜ້າກຸ່ມຂຶ້ນໄປນຳສະເໜີຢູ່ກະດານ. ຂັ້ນສອນ. 1. ຄູໃຫ້ນັກຮຽນແບ່ງກຸ່ມເພື່ອເຮັດກິດຈະກຳ. 2. ຄູຢາຍໃບກິດຈະກຳ ແລະ ອຸປະກອນໃຫ້ແຕ່ລະກຸ່ມໄດ້ເຮັດການທົດລອງ. 3. ນັກຮຽນວາງແຜນເຮັດກິດຈະກຳກຸ່ມ. 4. ແຕ່ລະກຸ່ມລົງມືປະຕິບັດເຮັດການທົດລອງ. ໃນຂັ້ນຕອນນີ້ຄູຈະໃກ້ຊິດ ແລະ ຕິດຕາມເບິ່ງການທົດລອງຂອງແຕ່ລະກຸ່ມ. 5. ແຕ່ລະກຸ່ມສະຫຼຸບຜົນການທົດລອງ ແລະ ເຮັດເປັນບົດລາຍງານ. 6. ໃຫ້ຕາງໜ້າກຸ່ມແຕ່ລະກຸ່ມຂຶ້ນລາຍງານຜົນການທົດລອງຂອງກຸ່ມຕົນໃຫ້ອາຈານ ແລະ ໝູ່ເພື່ອນທຸກຄົນຟັງ ເພື່ອຈະນຳເອົາຜົນການທົດລອງໄປປະເມີນເປັນຄະແນນ ຫຼື ເປັນຜົນງານກຸ່ມໃນຕອນທ້າຍ. 7. ຄູຢາຍໃບປະເມີນເພື່ອໃຫ້ແຕ່ລະກຸ່ມປະເມີນກັນເອງພາຍໃນຫ້ອງ. ລາຍງານແລ້ວ, ບັດນີ້ອາຈານຈະຢາຍໃບປະເມີນໃຫ້ແຕ່ລະກຸ່ມປະເມີນກັນເອງ. ແຕ່ລະກຸ່ມຈະໄດ້ປະເມີນເຊິ່ງກັນແລະກັນ ຕາມໃບປະເມີນທີ່ອາຈານຢາຍໃຫ້. ຫຼັງຈາກປະເມີນແລ້ວ ກໍນຳໃບປະເມີນໄປສົ່ງອາຈານ. ອາຈານຈະນຳເອົາຜົນປະເມີນໄປສະເລ່ຍເປັນຄະແນນຂອງກຸ່ມແຕ່ລະກຸ່ມ ແລະ ຖືວ່າຈົບການເຮັດກິດຈະກຳຂອງກຸ່ມ.